ກັບທັກທາຍສະບາຍດີ ແລະ ສະຫວັດດີທ່ານຜູ້ຊົມ. ມື້ນີ້ຊິມາຕັດຫຍ້ານະ ຊ່ອງກົບນ້ອຍບ່າວໄພຄືເກົ່າເດີທຸກຄົນ. ຝາກທຸກຄົນກົດຕິດຕາມແດ່ເດີທຸກຄົນ. ຕັດຫຍ້າສວນໝາກພ້າວນະ ຕັດຫຍ້າຜູ້ດຽວທຸກຄົນ. ຈັກຊື້ໃໝ່ ເຮົາຕັດໄດ້ຫຼາຍເຕີບທຸກຄົນ. ຂອບຄຸນ. ມື້ນີ້ຊິມາຖ່າຍໃຫ້ທຸກຄົນເບິ່ງເນາະ. ຕອນນີ້ກໍເວລາ 10 ໂມງເຄິ່ງນະທຸກຄົນ. ຕັດຈັກໜ້ອຍກໍພັກຜ່ອນນະ. ຕັດຜູ້ດຽວມັນຮ້ອນທຸກຄົນ. ຝົນຕົກມາແລ້ວມັນຮ້ອນ ຮ້ອນ. ນາເຮົາກໍບໍ່ທັນໄປເບິ່ງທຸກຄົນ. ຊິຖ່າຍ ມື້ນີ້ຊິມາຕັດຫຍ້າກ່ອນມື້ນີ້. ມື້ອື່ນເຮົາຊິໄປເບິ່ງທຸກຄົນ ນາເຮົານ້ຳລົງແລ້ວບໍ່? ເຮົາຖ່າຍມັນບໍ່ໄດ້ໄປເຄີເລີຍທຸກຄົນ. ຈັກເປັນແນວໃດ ເຂົ້າກໍຈັກຕາຍຫຼືຍັງບັດນະ. ທຸກຄົນຕິດຕາມຮັບຊົມກັນເລີຍທຸກຄົນ. ຕັດຫຍ້າກ່ອນທຸກຄົນ. ຫຍ້າເຮົາກໍຮົກໆນະ. ນີ້ເປັນຫຍ້າພັນນະທຸກຄົນ ຫຍ້າພັນເຮົາບໍ່ໄດ້ຕັດນະ ເຮົາຕັດແຕ່ຫຍ້າໂຕນີ້ນະ ຫຍ້າຫຍັງ ຫຍ້າຫຍັງກໍຮ້ອງບໍ່ຈັກທຸກຄົນ. ຫຍ້າພັນນີ້ເຮົາຈົ່ງໄວ້ກັບເປັດກັບໄກ່ນະ ຫຍ້າຫວານແບບນີ້. ເອົາທຸກຄົນ ຕອນນີ້ກໍເວລາ 12 ໂມງແລ້ວທຸກຄົນ ເຮົາຕັດໄດ້ຫຼາຍເຕີບແລ້ວເນາະ ທຸກຄົນມານະ. ນີ້ເຮົາຂໍພັກຜ່ອນກ່ອນທຸກຄົນ ເຮົາຕັດກໍໄດ້ຫຼາຍແລ້ວທຸກຄົນເອີຍ ເຮົາກໍພັກຜ່ອນກິນ ໃຫ້ເຂົ້າກິນນ້ຳກ່ອນນະ ຕອນແລງຈະມາລຸຍຕໍ່ທຸກຄົນ. ຕອນນີ້ກໍຮ້ອນທຸກຄົນເອີຍ ຂໍພັກຜ່ອນກິນເຂົ້າກ່ອນ. ທຸກຄົນມາບຸກນຳກັນຕອນແລງບາດ ຕັດຫຍ້າທາງພີ້ນະ ຕອນແລງໆ. ໄປທຸກຄົນ ຕັດຫຍ້າກັນເລີຍ ຕັດຈັກໜ້ອຍເຮົາແລ້ວ ຈັກໜ້ອຍເຮົາກໍເມືອບ້ານ. ທຸກຄົນ ຕອນນີ້ຕັດຫຍ້າບໍ່ແລ້ວຊ້ຳທຸກຄົນເອີຍ ຄ່ຳກ່ອນລະ ຍັງທາງນັ້ນນະ ກັບນີ້ຍັງບໍ່ທັນແລ້ວທຸກຄົນ. ແຖວນີ້ແມ່ນເຮົາຕັດແລ້ວໝົດແລ້ວທຸກຄົນນະ ຕອນນີ້ແລ້ວໝົດແລ້ວທຸກຄົນນະ ແປນເອີເຕີດລະ. ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍນະ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊເດີທຸກຄົນເດີ. ເປັນກຳລັງໃຈໃຫ້ເດີທຸກຄົນເດີ. ເຈີກັນຄລິບໜ້າເດີທຸກຄົນເດີ. ກາບທັກທາຍສະບາຍດີ ສະຫວັດດີ.